ຕ່າເນາະ. ໂອ້ ຫຼາຍຂະໜາດ ເຮືອນຫຼັງນີ້ຫຼາຍທຸກຄົນເນາະ. ລາວເຮັດຂາຍໄປຈັກ ເຮັດຂາຍບໍ່ນີ້ນະ? ເສີມຄວາມຫຼໍ່ເນາະ. ນີ້ ອັນນີ້ເຂົາເຈົ້າຕຳແລ້ວເດ້ທຸກຄົນເນາະ ໃຊ້ໂຄກຫີນນະທຸກຄົນນະ. ອັນນີ້ນະ ໂຄກໄມ້ບໍ່ສູ້ໄດ້ໃຊ້ແຫຼະ ເພາະວ່າໂຕນີ້ມັນແລະງ່າຍນະ. ຈັກກະຜັດ ແລ້ວກະໄກ່ກະກິນແຊບໆຢູ່ເນາະ. ຫາຢູ່ຫາກິນໄປ ທຳມະຊາດໄປທຸກຄົນເອີຍ. ທັກທາຍສະບາຍດີພີ່ນ້ອງປ້ອງປາຍສູ່ທຸກຄົນນະ. ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍ ພີ່ນ້ອງທຸກຄົນ. ກໍພາພີ່ນ້ອງໄປທ່ຽວຊົມເນາະ ວິຖີຊີວິດເຂດຊົນນະບົດ ທີ່ຊາວບ້ານ ບ້ານແຖວບ້ານປູນສີເຢິງ ແບບລຽບງ່າຍນະທຸກຄົນ. ຕຳເຂົ້າຕຳນ້ຳເນາະ ລົງໄປອາບນ້ຳອາບໃນ ຢູ່ຕາມແມ່ນ້ຳຫ້ວຍ ຕາມສາຍຫ້ວຍເນາະ ແບບສະໄໝດັ້ງເດີມພີ່ນ້ອງ. ຕິດຕາມຊົມກັນໄປເນາະ ຊ່ອງບ່າວຜູ້ໄທເດີພີ່ນ້ອງ. ສະບາຍເນາະ ໄດ້ຕອງເດີ ຖ້າຕອງເດີກໍເປັນ ໂອ້ ເສີມຄວາມຫຼໍ່ເນາະ. ໄດ້ລົດຄັກແທ້ນະເນາະ. ຖືວ່າຫາຍາກເດ້ ຜູ້ຊິຕັດຜົມເປັນນີ້ທຸກຄົນເດ້ເນາະ. ລາວເປັນ ຕັ້ງຮ້ານໄດ້ແລ້ວນີ້. ໂອ້ ໄປທາງໃດເດ້ຜູ້ບ່າວນີ້ເນາະ? ໄປຫຼິ້ນຜູ້ສາວບໍ່? ໄປປານນັ້ນແມ່ ຄັນຫຼິ້ນຜູ້ສາວນີ້ຍັງໄປເດ້. ຫຼິ້ນຜູ້ສາວຢູ່ໃສແຫຼະ? ໄປຫຼືບໍ່? ຮະ? ນີ້ເຂົາໃຊ້ໃນຍາມມັນໄປຫາຢູ່ຫາກິນເນາະທຸກຄົນ ຖືວ່າໄປປ່າໄປດົງເລີຍນີ້ເນາະ ກັບຜ້າກັບຫຍັງ ຕ່າເນາະ. ໂອ້ ຫຼາຍຂະໜາດ ເຮືອນຫຼັງນີ້ຫຼາຍທຸກຄົນເນາະ. ລາວເຮັດຂາຍໄປຈັກ ເຮັດຂາຍບໍ່ນີ້ນະ? ເຮັດຂາຍບໍ່ນີ້ ຄືຫຼາຍແທ້ນີ້? ຫຼາຍຂະໜາດທຸກຄົນເນາະ. ໂອ້ ສີໄມ້ລາຍມືຖືວ່າສົມຄວນເນາະ ຍ່າງຄາໄວ້ເນາະ. ວ່າທ້ອງຖິ່ນແຕກຕ່າງກັນທຸກຄົນ. ພານ້ອງມາຕິດຕາມເຮົາຊົມເນາະ. ໄລ່ງົວໄລ່ຄວາຍມາໄດ້ເນາະທຸກຄົນ. ມາແລ້ວຄ່ຳໆເນາະ. ຕຳຫຸ່ງນີ້ເປັນປະຈຳເລີຍພີ່ນ້ອງ. ໂອ້ ໄວລຸ້ນເຂົາຈະຊິງລົດຂະໜາດໃດ. ໂອ້ ທຸກຄົນ ເກັ່ງຂະໜາດເນາະ. ມັນແໜ້ນເນາະ. ເບິ່ງຜູ້ສາວຕຳເຂົ້າເນາະ ຕຳເຂົ້າເນາະ ຄືຊິແລ້ວແລ້ວປະຈັກ. ຍັງຕຳເຂົ້າແລ້ວແລ້ວບໍ່ນີ້? ກຳລັງຊິຕຳບໍ່? ເຂົ້າຮີບໍ່? ເຂົ້າຮີບໍ່? ກຳລັງຕຳ ມັນຮີບໍ່? ແມ່ນບໍ່? ເຂົ້າໃຈຢູ່ບໍ່? ພາສາມັນຮີນະ ມັນຄວ່ຳຫັ້ນນະ ຕົກລົງດິນ. ລາວຕຳເຂົ້າທຸກຄົນ. ຕຳຜູ້ດຽວເລີຍເນາະ ເພື່ອຊິແລະພໍແຫ້ງ ເພື່ອຊິໄດ້ກິນເຂົ້າເນາະ. ເຂົ້າໄຮ່ ມັນເປັນເຂົ້າໄຮ່ເນາະ. ມັນເປັນວິຖີຊີວິດປະຈຳວັນຂອງເຂົາເຈົ້າ ເຂົາຈະຕຳທຸກວັນເລີຍນະທຸກຄົນ. ແຕ່ວ່າມີສຸຂະພາບທີ່ແຂງແຮງເນາະ ສູ້ຊົນເດ້. ນ້ອງທາງຊົນນະບົດນີ້ມີຄວາມດຸໝັ່ນເນາະ. ບໍ່ໄດ້ຕຳບໍ່ມື້ນີ້ນະ? ຍັງຊິຕຳບໍ່ນີ້? ຜັດຊື່ໆ. ກໍຜັດໄວ້ຕຳມື້ເຊົ້າບໍ່? ຜັດໄວ້ຕຳມື້ເຊົ້າ. ເອົາ ຫ້ອງນ້ຳເຂົາເຈົ້າຍັງບໍ່ແລ້ວຢູ່ທຸກຄົນ. ຄ່ອຍເຮັດໄປເນາະ. ທີ່ເຂົາເຈົ້າກໍຍັງໃຊ້ແບບດັ້ງເດີມນະທຸກຄົນ. ໄວ້ໃຫ້ພີ່ນ້ອງມາຕິດຕາມຮັບຊົມກັນເນາະ ທີ່ນັ້ນເນາະ ຕາມໝູ່ບ້ານນີ້ເນາະ. ນ້ຳເຕົ້າທຸກຄົນເນາະ ເຂົາເຈົ້າໄວ້ໃຊ້ນ້ຳໄປກິນໃຫ້ຢູ່ດົງໃຫ້ຢູ່ນາເນາະ. ໄວ້ມີສວນຜັກເນາະ ເຂົາເອົາມາໃໝ່ ເຂົາຈະຕາກໄວ້ນີ້ເນາະ ຕາກໄວ້ນີ້ເນາະ. ຈັ່ງນັ້ນເຂົາກະໄປເຊີນ້ຳເຊີໃນເດີທຸກຄົນເດີ. ໄດ້ໄຟຟ້າແລ້ວໝູ່ບ້ານນີ້ເນາະ. ງົວເຂົາໄລ່ມາຜູກເນາະ ຍາມຄ່ຳນີ້ ເອົາມາຜູກໄວ້ທຸກຄົນເດີ. ສ່ວນຫຼາຍຍາມແລ້ງແບບນີ້ເຂົາຈະຜັດໄວ້ເນາະ ເຂົ້າເນາະ ຜັດໄວ້ຕຳມື້ເຊົ້ານະທຸກຄົນນະ. ຕຳສ່ວນໜ້ອຍເນາະ ຕຳກັນເນາະ ຕຳສ່ວນໜ້ອຍເດີທຸກຄົນເດີ. ເຂົາຈະເອົາໄປລ້ຽງໃນດົງພຸ້ນນະ ຫຼາຍເນາະ ແຖວປ່າແຖວດົງເນາະ ເຂົາຈະລ້ຽງໄປນຳເນາະ ງົວຄວາຍເນາະ. ສະບາຍດີຜູ້ສາວ ເອົ້າ ເອົ້າ ມາຕັກນ້ຳບໍ່? ສະບາຍດີ. ເອົ້າ ໄປຊ້ຳ ບັດນີ້ຜູ້ສາວກໍໄດ້ ສາວຜົມທອງຊ້ຳທຸກຄົນເລີຍ. ໄປຊະແລ້ວເດ້ ລາວຜັດເຂົ້າເນາະ ໄວ້ສີໄວ້ຕຳເນາະ. ສ່ວນຫຼາຍຜັດໄວ້ນະ ໄດ້ເວລາແລ້ວກໍຜັດ. ເຂົາເຈົ້າເນາະ. ເຂົ້າໄຮ່ເດ້ເນາະ ເປັນເຂົ້າໄຮ່ເນາະ. ມັນຕຳບໍ່ແລະບໍ່ ຄັນມັນມີຂີ້ມັນຫັ້ນນະ ຂີ້ມັນມຸ່ນນະ ບໍ່ແລະບໍ່? ບໍ່ ຕ້ອງໄດ້ຜັດອອກເນາະ. ແມ່ນ. ຊິກິນບຸບເຟ. ເຮືອນສາວໂຈມຢູ່ທາງໃດບໍ່? ເຮືອນສາວໂຈມ ສາວໂຈມ ສາວໂຈມ ມາກຸຊຽງນີ້. ປຸນຊິເຍິງນະ ຢູ່ທາງພຸ້ນບໍ່? ໂຊນພຸ້ນບໍ່? ຄົນໂຍກນະ. ພຸ້ນສູງໆ ແມ່ນ ທາງພຸ້ນ. ຂ້ອຍເຫັນລາວລົງໄປເອົານ້ຳມື້ນະ ຂ້ອຍບໍ່ຮູ້ເຮືອນລາວ ຂ້ອຍຖ່າຍຫັ້ນບໍ່ໄດ້ຂຶ້ນມາ ທາງລຸ່ມພຸ້ນ. ຂອບໃຈເດີ ເປັນວິຖີຂອງເຂົາເຈົ້າເນາະພີ່ນ້ອງ. ເອົາຜັດໄວ້ຕຳບໍ່ ຫຼືໄວ້ສີນີ້? ສີ ໄປສີເນາະ. ໄປສີຢູ່ເຮືອນພີ່ນ້ອງບໍ່? ໄດ້ໂຮງສີແລ້ວ. ທາງເຮືອນກໍໄດ້ໂຮງສີແລ້ວທຸກຄົນ ເຫັນບໍ່? ເຮືອນກໍໄດ້ໂຮງສີກໍຜັດ ເອົາໄວ້ສີເນາະ. ພໍໄດ້ແບ່ງເບົາພາລະຂອງນ້ອງຍິງເຮົານະທຸກຄົນ. ສ່ວນຫຼາຍນີ້ ໂອ້ຍ ເປັນຜູ້ຍິງດຸໝັ່ນເນາະ ດຸໝັ່ນຂະຫຍັນພຽນເນາະ. ເຮືອນເຂົາຢູ່ແບບລຽບງ່າຍທຸກຄົນເນາະ ທີ່ຊົນນະບົດເນາະ ແຕ່ບາງເຮືອນກໍໃຫຍ່ເລີຍທຸກຄົນເລີຍ. ເຮີ້ຍ ສາວຜົມທອງນີ້ ມາເອົານ້ຳບໍ່ລະ? ເອົາ ໄປຊ້ຳ ສາວຂີ້ອາຍທຸກຄົນເອີຍ. ມັນຂີ້ອາຍເນາະ ມັນຂີ້ອາຍຢູ່ ເວລານັ້ນເນາະ. ເຂົາຊິລົງໄປເອົານ້ຳເດີ ທຸກຄົນເດີ ເອົານ້ຳເນາະ. ຢູ່ແບບລຽບງ່າຍທຸກຄົນເດີ ມາຢູ່ແບບນີ້ກໍມີຄວາມສຸກໄປແບບເນາະ ບໍ່ຕ້ອງດີ້ນຮົນຫາຫຍັງເນາະ. ຢູ່ໄປສະບາຍນີ້ ເອົານ້ຳ. ບໍ່ແມ່ນມາລົງເຊພຸ້ນນະ ຄືໄປນີ້. ອັນນີ້ເຂົາເຈົ້າຕຳແລ້ວເດ້ທຸກຄົນເນາະ ຄ່ຳຊະນີ້ເຂົາເຈົ້າຕຳແລ້ວເນາະ ໃຊ້ຄົກຫີນນະທຸກຄົນນະ. ອັນນີ້ນະ ຄົກໄມ້ບໍ່ສູ້ໄດ້ໃຊ້ແຫຼະ ເພາະວ່າໂຕນີ້ມັນແລະງ່າຍນະ ຈັກກະຜັດ ແລ້ວກະໄກ່ກະກິນແຊບໆຢູ່ເນາະ. ໂອ້ ຖະໜັດສີເຂົ້າທຸກຄົນເນາະ ຢູ່ແບບລຽບງ່າຍ ໂອ້ ສະດວກສະບາຍເລີຍທຸກຄົນ. ໝູມັນກິນອີ່ມເຮັດເອເລຢູ່ເນາະ ເນາະ ເອເລຢູ່ທຸກຄົນ. ອັນນີ້ສີເຂົ້ານີ້ເນາະ ໂອ້ ເຂົ້າໄຮ່ໄດ້ໂຮງສີເລີຍ. ເຮືອນຫຼັງເລັກຫຼັງນ້ອຍ ແຕ່ຂໍມີຄົບກໍດີໃຈແລ້ວວ່າຊັ້ນເນາະ. ສົງໄສຊິຕັ້ງເຮືອນໃໝ່ແລ້ວນີ້ເນາະ ເສົາ. ກິນເຂົ້າບໍ່? ໂອ້ ເດີ ປີນ້ອຍເນາະ. ອັນນີ້ເປັນເຂົ້າໄຮ່ເດີທຸກຄົນເນາະ. ເຂົ້າໄຮ່ມັນຈະເປັນສີອ່ຳໆເນາະ ຈະຫອມ ຫອມເດີທຸກຄົນ. ເຖິງວ່າຊິເຮືອນຫຼັງເລັກກະໄດ້ໂຮງສີແລ້ວທຸກຄົນເນາະ. ນີ້ແຫຼະເນາະ ຄວາມຊຸມຊົນຂອງພີ່ນ້ອງຢູ່ຊົນນະບົດເນາະ. ມັນກະໄດ້ ເປັນການສີເຂົ້າຂອງເຂົາເຈົ້າເນາະ ໄດ້ໂຮງສີແລ້ວ. ນີ້ແຫຼະພີ່ນ້ອງເອີຍ ໄມ້ກຽມຊິເຮັດເຮືອນໃໝ່ເດ້ນີ້ເນາະ. ລຽບງ່າຍ ສະດວກສະບາຍພີ່ນ້ອງ. ຊິເຮັດເຮືອນໃໝ່ແລ້ວນີ້ເນາະ. ເຮັດຫຍັງບໍ່ໄດ້ມີ ບໍ່ໄດ້ມີເງິນໃຫ້ແມ່. ມີແຕ່ກຽມຖ້າຢູ່ເນາະ ລໍຖ້າເງິນກ່ອນ. ບໍ່ມີເງິນເຮັດໄດ້ຕົ້ນ. ໂອ້ຍ ຄ່ອຍຢູ່ໄປແລ້ວ ຊິໄດ້ຄ່ອຍເຮັດໄປແລ້ວເນາະ. ຄັນເທິງໄຮ່ໄດ້ຢູ່ດອກ. ຮະ? ວ່າຄັນເທິງໄຮ່ກໍໄດ້ຢູ່ດອກ. ໂຢ ຈັກເຮັດແລ້ວເພິ່ນກໍໄດ້ ຈັກທາງໃດທາງຢ່າເນາະ ອັນນັ້ນຕາມແລ້ວນັ້ນກໍໄດ້. ສູ້ຊົນໄປແລ້ວພໍ່ເຖົ້າເອີຍ ເພື່ອຊິໄດ້ບໍ່ໄດ້ງ່າຍທາງໃດກະ ຄ່ອຍເຮັດໄປ ດີແລ້ວ ຊື້ແນວນີ້ນະ ມັນບໍ່ບູດບໍ່ເນົ່າດອກ. ຈັກເທົ່າໃດປີ ຈັກເທົ່າໃດປີແລ້ວນີ້ນະ. ໂອ້ຍ 10 ປີແລ້ວ ຊື້ໄປນີ້. ເພື່ອຊິໄດ້ເນາະ. ເຂົາຍັງໃຊ້ຊີວິດແບບລຽບງ່າຍເນາະ ເພື່ອຊິໄດ້ວ່າຊັ້ນ ລາວກໍໄດ້ ສູ້ຊົນເດີພີ່ນ້ອງທຸກຄົນເນາະ. ເປັນວິຖີຊີວິດຂອງເຂົາເຈົ້າ ພີ່ນ້ອງທຸກຄົນເນາະ ຫາຢູ່ຫາກິນແບບທຳມະຊາດນະ. ແຕ່ລະຄອບຄົວນະ ຜູ້ໃດເພິ່ນໄດ້ທຸກຄົນ ຜູ້ໃດເພິ່ນບໍ່ໄດ້ເນາະ ເຮັດແນວເລີ ຄືເຫັນນີ້ແຫຼະເນາະ ວິຖີຊີວິດຂອງເຂົາເຈົ້ານະ ຢູ່ແບບລຽບງ່າຍ ຢູ່ຊະເມືອງຊະຫວັດໄປນະທຸກຄົນນະ. ແຕ່ລະບ່ອນອາດຈະບໍ່ຄືກັນເນາະ ແຕ່ລະທ້ອງຖິ່ນເນາະ ມັນບໍ່ຄືກັນເດ້ທຸກຄົນເດ້. ໃຄຈະໄດ້ນ້ຳປະປາເລີຍເນາະ. ໂອ້ ຂຶ້ນມາແຕ່ໄປຊອນບໍ່? ວ່າຂຶ້ນມາແຕ່ໄປຊອນ ຂຶ້ນມາແຕ່ໄປຊອນທຸກຄົນເນາະ ຫາຢູ່ຫາກິນແລ້ວມັນຄ່ຳແລ້ວກໍມາເນາະ. ເຮືອນຂອງລາວເນາະ ເຂົາເຈົ້າຖ້າສ້າງຄອບຄົວແລ້ວ ເຂົາຈະແຍກອອກນະ ແຕ່ນັ້ນນະ. ແຕ່ລະທ້ອງຖິ່ນບໍ່ຄືກັນເດ້ພີ່ນ້ອງ ເວລາສ້າງຄອບຄົວແລ້ວ ເຂົາຈະແຍກອອກຕ່າງຫາກນະ. ເຮັດໃຫ້ເຮືອນເຂົາເຈົ້ານີ້ແບບ ຢູ່ແບບສະບາຍໆ ແບບນີ້ແຫຼະພີ່ນ້ອງ ຢູ່ໄປເນາະ ກັບຄອບກັບຄົວນະ. ໝູ່ບ້ານກໍກວ້າງເຕີບເດ້ທຸກຄົນ ແຕ່ວ່າແຕ່ລະຄອບຄົວເນາະ ມັນໃຊ້ຊີວິດແບບລຽບງ່າຍ ຫາກິນຕາມທຳມະຊາດເນາະ ຫາປູຫາປາ ຫາຂຸດກົບຂຸດຂຽດອີ່ຫຍັງຕ່າງໆເນາະ ໄປແຕ່ລະມື້ເນາະ. ອາດຈະບໍ່ຄືກັນເດ້ທຸກ ໄປໃສລະ ເນາະ. ບາງທ້ອງຖິ່ນແຕກຕ່າງກັນໄປໄດ໋ທຸກຄົນເດີ. ຖືວ່າການຕຳຫູກນີ້ມີເກືອບວ່າຄູ່ເຮືອນເນາະທຸກຄົນເນາະ ກັບອັນຫູກສີຕຳທຸກຄົນນີ້ເນາະ. ທຸກຄົນເນາະ ຢູ່ກັນລຽບງ່າຍ ບາງທ້ອງຖິ່ນແຕກຕ່າງກັນໄປຈັ່ງຊີ້ແຫຼະພີ່ນ້ອງເອີຍ ຫາຢູ່ຫາກິນໄປເນາະ. ມັນບໍ່ເປັນລາຄາເດ້ປີນີ້ເນາະ ເຮັດໃຫ້ການທຳມາຫາກິນກໍລຳບາກເນາະ. ແຕກຕ່າງກັນເດີທຸກຄົນເດີ. ໂອ້ ຜູ້ສາວໄປຕຳເຂົ້າບໍ່ນີ້ເນາະ ຜູ້ສາວເຂົາໄປດອງໝົດລະ. ເກືອໝູເນາະ ແລ້ວກໍຄຳ. ໂຕນີ້ຄັກອີ່ຫຼີໝູເນາະ ໄດ້ກິນຫ້ຳອີ່ມ. ຄວາມອຸດົມສົມບູນເນາະ ໃຊ້ຊີວິດແບບລຽບງ່າຍນະທຸກຄົນນະ. ອຸດົມສົມບູນກໍແບບເຂົາເຈົ້າໄປຕັກນ້ຳແຖວສາຍຫ້ວຍສາຍຮ່ອງເນາະ ມາໃຊ້ມັນນັ້ນເນາະ. ໂອ້ ຄວາຍເຂົາເຈົ້າ ໂອ້ ຄັກຫຼາຍທຸກຄົນເນາະ. ເສັ້ນທາງກໍໄດ້ເນາະ ແບບຊາວບ້ານແຕ່ກີ້ນະທຸກຄົນນະເນາະ. ນີ້ກໍເປັນດອນເຂົາດີດອັນນັ້ນໃສ່ນະພີ່ນ້ອງ ດີດງິ້ວເນາະ. ລ້ຽງງົວລ້ຽງຄວາຍ ເປັນວິຖີຊາວບ້ານທີ່ລຽບງ່າຍເນາະທຸກຄົນເນາະ. ໂອ້ ຈູງງົວທາງນີ້ກໍໄດ້. ຄ່ຳໆ ຈັ່ງນີ້ເຂົາຫຍ້າຕຳໝົດແລ້ວເຂົ້າທຸກຄົນ ເຂົາຕຳເຂົ້າສ່ວນຫຼາຍເນາະ ໂຮງສີກໍສ່ວນໜ້ອຍເນາະ. ເລີເຊີພຸ້ນຜັກ ຫວ່ານຜັກໃໝ່. ຈັກລາວເວົ້າເລີໄດ້ຍິນ ກໍບໍ່ຮູ້ຊ້ຳວ່າລາວເວົ້າອີ່ຫຍັງ. ນີ້ໂຊນນີ້ກໍບັກງາມໆ ທຸກຄົນເນາະ. ເຂດຊົນນະບົດເຮົານີ້ ເຂົາຈະປູກຜັກເອງເນາະ ພໍໄດ້ກິນນີ້ແຫຼະ ແກ້ໄຂໃນຊີວິດປະຈຳວັນຂອງເຂົາເຈົ້າເນາະ. ບາງເຮືອນເນາະ ເຂົາເຈົ້າຕຳເຂົ້າແລ້ວເນາະ ນີ້ເນາະ ເຂົາເຈົ້າຕຳເຂົ້າແລ້ວ ເຂົາກະຈະຄ່ອມໄວ້ນະທຸກຄົນນະ ຄ່ອມໄວ້ປະໄວ້ເນາະ ໄກ່ມັນບໍ່ຂີ້ໃຊ່ເນາະ ວ່າໄກ່ກິນນີ້ທຸກຄົນ ກິນແຊບໆຢູ່ເນາະ. ຍາມຄ່ຳໆເລີຍເນາະ ເລີ່ມຢາຕຳເຂົ້າທຸກຄົນ. ໂອ້ ເຮັດໄປເລີຍນະ ແປງຈັກສະຕິນ ໂອ້ ສ້າງກັບມືເລີຍ ປາດໄມ້ມາໄວ້ເຮັດເຮືອນບໍ່? ພໍກັນອີກແລ້ວແຖວນະ ພໍກັນອີກແລ້ວວ່າ ລົດເຈົ້າພີ້ຕົວນັ້ນ ມັນມັນຫັ້ນເດ້ ແມ່ນບໍ່? ແມ່ນອີ່ຫຼີ ໃນທາງຫັ້ນເດ້ ລົດແກ່ມັນ. ແປງເອງກໍພໍໄດ້ເນາະ. ໂອ້ ອະໄລແປງເອງ. ສອງໜ່ວຍ ຈັກເຮັດໜ່ວຍດຽວ ສອງໜ່ວຍປະກອບໃສ່ໜ່ວຍດຽວເລີຍ ໝາງຕົວໃດບໍ່ໄດ້ ບໍ່ດີເລີຍ ອອກຖິ້ມ ອອກຖິ້ມ ໃສ່ ໂອ້ ເນາະ. ຖືວ່າເກັ່ງສົມຄວນເລີຍ ຄັນບໍ່ເປັນນີ້ຫຼົງເລີຍແຫຼະເນາະ ເຫຼືອ ນອດເຫຼືອ. ສອງໜ່ວຍມາເປັນໜ່ວຍດຽວເລີຍ. ເພິ່ນຊິປະກອບໄດ້ເນາະ ເຮືອນເຈົ້າຢູ່ນີ້ເນາະ. ຍັງລີ້ນຊື້ມາໃຊ້ໃໝ່ບໍ່ນະ? ສອງທີ່ ສອງທີ່. ໂອ້ ຊື້ລຸ້ນດີບໍ່? ລຸ້ນນີ້ບໍ່ມັນດີນະ? ລຸ້ນຂອງແທ້ເລີຍ. ແລະອັນນີ້ໃຊ້ຕັດເຮົາບໍ່ເປັນເຈົ້າ ມາປະກອບເອງເລີຍທຸກຄົນ ຄວາມເກັ່ງເນາະ. ນີ້ຂອງເບຍ ນີ້ວິຖີຊົນນະບົດເຮົາເນາະ ເຂົາຈະປະກອບເອງທຸກຄົນ.